100 ມິນລີລິດ. ເຊິ່ງວ່າໃນນີ້ສິ່ງທີ່ເຮົາຮູ້ກໍຄືໃນໜ້າຂວດເນາະ ມັນຈະບອກເຖິງມວນໂມເລກຸນຂອງທາດ ເຊິ່ງສັນຍະລັກດ້ວຍ M ໃຫຍ່ ຈະເທົ່າກັບ 60.05 ແລະກະຄວາມເຂັ້ມຂຸ້ນ ເຊິ່ງເພິ່ນຄິດໄລ່ເປັນເປີເຊັນໂດຍມວນສານຕໍ່ປະລິມານ ຈະເທົ່າກັບ 98 ເປີເຊັນ. ເຊິ່ງວ່າກ່ອນທີ່ເຮົາຈະຄິດໄລ່ ເຮົາຈະມາປ່ຽນຫົວໜ່ວຍຈາກເປີເຊັນຕົວນີ້ໃຫ້ກາຍເປັນໂມລາສາກ່ອນ. ເຊິ່ງວ່າເຮົາຈະນຳໃຊ້ສູດ C1 ຄືເຮົາຈະແທນດ້ວຍ C1 ເພາະວ່າຕົວນີ້ມັນຈະເປັນຄວາມເຂັ້ມຂຸ້ນທຳອິດຂອງທາດ ຈະເທົ່າກັບ 10 ຕົວນີ້ມັນຈະເປັນສູດຕາຍໂຕ ເຊິ່ງຄູນໃຫ້ເປີເຊັນໂດຍມວນສານຕໍ່ປະລິມານ ສ່ວນໃຫ້ M ໃຫຍ່ ກໍຄືມວນໂມເລກຸນຂອງເຮົາ. ເຮົາຈະແທນຕົວເລກເຂົ້າໄປກໍຄື ຈະໄດ້ຢູ່ວ່າ 10 ຄູນໃຫ້ 98 ເປີເຊັນ ສ່ວນໃຫ້ M ໃຫຍ່ນີ້ຄື 60.05. ເມື່ອເຮົາຄິດໄລ່ອອກມາແລ້ວ ກໍຈະໄດ້ຢູ່ 16.31 ໂມລາ. ບັດນີ້ເມື່ອເຮົາໄດ້ຄວາມເຂັ້ມຂຸ້ນເປັນໂມລາແລ້ວ ເຮົາຈະມາຄິດໄລ່ຕໍ່ ໂດຍເຮົາຈະຄິດໄລ່ວ່າເຮົາຈະນຳເອົາອາຊິດອາເຊຕິກນີ້ໄປປຸງແຕ່ງໃນປະລິມານຈັກມິນລີລິດ ເພາະວ່າມັນເປັນທາດແຫຼວເນາະ ເຮົາຈະນຳໃຊ້ສູດ C1V1 ເທົ່າກັບ C2V2 ເຊິ່ງວ່າໃນນີ້ C1 ຂອງເຮົາ ເຮົາກໍໄດ້ແລ້ວ ຄື C1 ເຮົາເທົ່າກັບ 16.31 ໂມລາ. ບັດນີ້ C2 ຂອງເຮົາກໍຈະເທົ່າກັບ 1 ໂມລາ. ແລະ V1 ກໍຄືສິ່ງທີ່ເຮົາຍັງບໍ່ຮູ້ ແລະ ເຮົາຈະຕ້ອງຊອກຫາ ເຮົາຈະໃສ່ໝາຍຖາມໄວ້ກ່ອນ. ສ່ວນ V2 ກໍຄື 100 ມິນລີລິດ. ບັດນີ້ເຮົາຈະມາຖອນສູດເອົາ V1 ກໍຄືເຮົາຈະໄດ້ຢູ່ວ່າ V1 ນີ້ຈະເທົ່າກັບ C2 ຄູນໃຫ້ V2 ສ່ວນໃຫ້ C1 ເຊິ່ງເຮົາຈະແທນຕົວເລກເຂົ້າໄປເລີຍຕາມສູດ ກໍຄື C2 ກໍຈະເທົ່າກັບ 1 ໂມລາ ຄູນໃຫ້ V2 ກໍຄື 100 ມິນລີລິດ ສ່ວນໃຫ້ C1 ກໍຄື 16.31 ໂມລາ. ເຊິ່ງເມື່ອເຮົາຄິດໄລ່ອອກມາແລ້ວເນາະ ກໍຈະເທົ່າກັບ 6.13 ມິນລີລິດ. ເມື່ອເຮົາຮູ້ V1 ແລ້ວ ກໍຄືເທົ່າກັບ 6.13 ມິນລີລິດ. ຈາກນັ້ນເຮົາກໍຈະໄປເບິ່ງວິທີການປຸງແຕ່ງກັນເລີຍ. ຫຼັງຈາກທີ່ເຮົາຄິດໄລ່ໄດ້ແລ້ວເນາະ ກີ້ນີ້ ບັດນີ້ເຮົາຈະມາເບິ່ງວິທີການປຸງແຕ່ງກັນເລີຍ. ຫຼັງຈາກເຮົາຄິດໄລ່ແລ້ວເມື່ອກີ້ນີ້ເນາະ ກ່ອນທີ່ເຮົາຈະໄປປຸງແຕ່ງ ກ່ອນອື່ນໝົດເຮົາກໍຕ້ອງມາເບິ່ງອຸປະກອນ ແລະ ທາດເຄມີເຮົາກ່ອນວ່າມີຫຍັງແດ່. ບັດນີ້ເຮົາມາເບິ່ງວິທີການປຸງແຕ່ງຂອງເຮົາເນາະ ຄືເຮົາຈະນຳໃຊ້ໄມໂຄຣປີເປດ 100 ຫາ 1000 ໄມໂຄຣລິດ ເພື່ອຈະດູດເອົາປະລິມາດຂອງອາຊິດອາເຊຕິກຕາມທີ່ເຮົາຄິດໄລ່ໄດ້ໃນບົດໂຈດຂອງເຮົາ ກໍຄື 6.13 ມິນລີລິດ ເຊິ່ງວ່າມັນຈະເທົ່າກັບ 6130 ໄມໂຄຣລິດ. ຄືທຳອິດເຮົາຈະປັບບໍລິມາດຂອງໄມໂຄຣປີເປດເປັນ 1000. ແລ້ວເຮົາຈະດູດເອົາບໍລິມາດຂອງອາຊິດອາເຊຕິກນີ້ຫົກເທື່ອ ແລ້ວເທື່ອທີເຈັດ ເຮົາຈະປັບເປັນ 130. ແລະເທື່ອສຸດທ້າຍ ເຮົາຈະປັບບໍລິມາດຂອງໄມໂຄຣປີເປດເປັນ 130. ຈາກເຮົາປັບເປັນ 130 ແລ້ວເນາະ ເຮົາກໍຈະດູດ. ຫຼັງຈາກນັ້ນເຮົາກໍໃສ່ນ້ຳກັ່ນລ້າງທາດຜ່ານຈວຍແກ້ວລົງໄປເລີຍ ເພື່ອວ່າບໍ່ໃຫ້ທາດຕິດຄ້າງໃນຈວຍແກ້ວ. ແລ້ວກໍໃສ່ນ້ຳກັ່ນ ຄ່ອຍໆປັບບໍລິມາດຂອງທາດລະລາຍເຮົາ ຈົນກວ່າຈະຮອດຂີດໝາຍໃນຂວດວັດບໍລິມາດ. ເຊິ່ງເມື່ອໃກ້ຈະຮອດຂີດໝາຍໃນຂວດວັດບໍລິມາດແລ້ວ ເຮົາກໍຈະຢຸດ ແລ້ວ ນີ້ ຫຼັງຈາກນັ້ນເຮົາກໍໃສ່ດຣອບເປີຄ່ອຍໆຢອດເອົາ ເພື່ອວ່າບໍ່ໃຫ້ບໍລິມາດຂອງມັນກາຍຂີດໝາຍໃນຂວດວັດບໍລິມາດ. ເຊິ່ງວ່າເຮົາຈະວັດແທກຢູ່ໃນລະດັບສາຍຕາ ກໍຄືຈະໃຫ້ຈຸດຕ່ຳສຸດຂອງເສັ້ນໂຄ້ງຢູ່ຊື່ຂີດໝາຍໃນຂວດວັດບໍລິມາດ. ຫຼັງຈາກນັ້ນເຮົາກໍໃສ່ດອນອັດ ອັດຂວດວັດບໍລິມາດໄວ້ ແລ້ວກໍງ່ຽງໄປມາ ເພື່ອວ່າໃຫ້ທາດລະລາຍຂອງເຮົາມັນເຂົ້າກັນເປັນເນື້ອດຽວ. ຫຼັງຈາກທາດລະລາຍເຮົາເຂົ້າກັນເປັນເນື້ອດຽວແລ້ວເນາະ ບັດນີ້ເຮົາກໍຈະມາຖອກໃສ່ກະຕຸກທີ່ເຮົາຕຽມໄວ້ ຄືແລ້ວເຮົາຈະຂຽນສະຫຼາກຕິດ ແລ້ວນຳໄປເກັບໄວ້.